ອັບເດດການໄລ່ລ່າສອງໜຸ່ມລາວທີ່ລົງມືກໍ່ເຫດປຸ້ນຮ້ານຄຳຢູ່ທີ່ຫ້າງຊຽງຂອງຂອງປະເທດໄທ. ລ່າສຸດມີການລາຍງານຈາກເຈົ້າໜ້າທີ່ວ່າສາມາດຈັບຕົວໄດ້ແລ້ວ. ສະບາຍດີທ່ານຜູ້ຊົມ, ຍິນດີຕ້ອນຮັບເຂົ້າສູ່ລາຍການ Talk the News ແລະ ຂ່າວທີ່ທາງລາຍການຢາກຈະນຳສະເໜີໃນມື້ນີ້ກໍຄື ຈະພາທ່ານຜູ້ຊົມມາຕິດຕາມຄະດີປຸ້ນຮ້ານຄຳຢ່າງອຸກອາດຢູ່ທີ່ປະເທດໄທ ເມື່ອມີສອງໜຸ່ມລາວເນາະ ໄດ້ກໍ່ເຫດປຸ້ນຮ້ານຄຳຢູ່ທີ່ຫ້າງຊຽງຂອງຂອງປະເທດໄທ ເຊິ່ງຖືວ່າເປັນການກໍ່ເຫດແບບອຸກອາດ. ເຫດການດັ່ງກ່າວໄດ້ເກີດຂຶ້ນໃນວັນທີ 4 ສິງຫາ 2026 ທີ່ຜ່ານມາ ເວລາປະມານ 15 ໂມງກວ່າໆ ທ່ານຜູ້ຊົມ ແລະ ມື້ນີ້ກໍເປັນວັນທີ 20 ເນາະ ຖືວ່າຄົບ 16 ວັນເຕັມ. ເຊິ່ງມີການລາຍງານຈາກເຈົ້າໜ້າທີ່ລາວເນາະ ລ່າສຸດວ່າສາມາດຈັບຕົວຜູ້ລົງມືກໍ່ເຫດໄດ້ໜຶ່ງຄົນ ແລະ ກໍຜູ້ສົມຮູ້ຮ່ວມຄິດທີ່ເປັນຄົນຂັບເຮືອໄດ້ອີກໜຶ່ງຄົນ. ສ່ວນຜູ້ກໍ່ເຫດອີກຄົນໜຶ່ງນັ້ນຍັງບໍ່ມີການລາຍງານ ທ່ານຜູ້ຊົມ. ຈັ່ງໃດກໍຕາມເນາະ ເຊິ່ງຕອນນີ້ເຈົ້າໜ້າທີ່ກໍກຳລັງໄລ່ລ່າຢູ່. ອີງຕາມການລາຍງານຂ່າວຂອງແຟນເພຈຊຽງລາຍ Top Notch News ໄດ້ລາຍງານເອົາໄວ້ວ່າ ໃນວັນທີ 19 ສິງຫາ 2026 ທ່ານ ສຸລະເຊດ ຜຸຍນ້ອຍ ນາຍອຳເພີຊຽງຂອງ ຈັງຫວັດຊຽງລາຍ ໄດ້ຮັບການລາຍງານຈາກຜູ້ກຳກັບການ ສພ ຊຽງຂອງວ່າ ໄດ້ຮັບການປະສານງານຈາກກອງບັນຊາການປ້ອງກັນຄວາມສະຫງົບ ສປປ ລາວ ແລະ ໜ່ວຍງານທີ່ກ່ຽວຂ້ອງ ວ່າສາມາດຕິດຕາມຈັບກຸມໂຕທ້າວ ສົມຊາຍ ທິບພະວັນ ອາຍຸ 32 ປີ ເຊິ່ງເປັນຄົນລາວ ຢູ່ບ້ານຂອນແກ້ວ ເມືອງຫ້ວຍຊາຍ ແຂວງບໍ່ແກ້ວ ເຊິ່ງເປັນຜູ້ຕ້ອງຫາກໍ່ເຫດຊິງຄຳຢູ່ຫ້າງໂລຕັດ ອຳເພີຊຽງຂອງໄດ້ແລ້ວ. ພ້ອມກັນນີ້ຍັງໄດ້ຈັບກຸມໂຕທ້າວ ອາຍ ວິໄລສຸກ ອາຍຸ 31 ປີ ເຊິ່ງເປັນຄົນລາວ ຢູ່ບ້ານໃໝ່ຫ້ວຍຊາຍເໜືອ ເມືອງຫ້ວຍຊາຍ ແຂວງບໍ່ແກ້ວ ມີອາຊີບຂັບເຮືອ ຖືກຈັບກຸມໃນຂໍ້ຫາເປັນຜູ້ສົມຮູ້ຮ່ວມຄິດ ແລະ ຮູ້ເຫັນການປຸ້ນຊັບ. ກ່ອນໜ້ານີ້ໄດ້ເກີດຄວາມສັບສົນ ເນື່ອງຈາກຄົນຮ້າຍໄດ້ໃຊ້ຊື່ທ້າວ ຄຳຕິດ ຫຼືວ່າທ້າວ ຄຳຕິກ ໃນການຍື່ນເອກະສານຜ່ານແດນຂ້າມນ້ຳຂອງຈາກບ້ານຂອນແກ້ວມາຫາທ່າເຮືອບັກ ບ້ານຫົວວຽງ ອຳເພີຊຽງຂອງ ແລະ ໄດ້ເຊົ່າລົດຈັກ ເຮັດໃຫ້ເຈົ້າໜ້າທີ່ຕ້ອງໄດ້ຖອນໝາຍຈັບເກົ່າ ແລະ ປ່ຽນອອກໝາຍຈັບຕາມຊື່ແທ້ ໂດຍໄດ້ຮັບການຢືນຢັນຈາກເຈົ້າໜ້າທີ່ລາວ ເຊິ່ງເປັນຊື່ຕາມພາສປອດ ກໍຄືທ້າວ ສົມຊາຍ ທິບພະວັນ ທີ່ໃຊ້ເດີນທາງຜ່ານແດນຢູ່ດ່ານມິດຕະພາບໄທລາວແຫ່ງທີ 4 ຫ້ວຍຊາຍ ຊຽງຂອງ. ເຊິ່ງທ້າວ ສົມຊາຍ ເຄີຍມີປະຫວັດຖືກຈຳຄຸກ ກ່ອນທີ່ຈະພົ້ນໂທດອອກມາເຮັດວຽກເປັນຊ່າງເຮັດເຟີນີເຈີບິວອິນກັບນາຍຈ້າງໄທປະມານ 5-6 ເດືອນ. ຂະນະນີ້ຜູ້ຕ້ອງຫາທັງສອງຄົນຍັງຢູ່ໃນຂັ້ນຕອນການດຳເນີນຄະດີຕາມກົດໝາຍຂອງ ສປປ ລາວ ແລະ ລໍຖ້າທາງການລາວປະສານງານມາຢ່າງເປັນທາງການ. ຂະນະທີ່ຝັ່ງໄທກຽມເຮັດເລື່ອງຂໍໂຕຜູ້ຕ້ອງຫາກັບຄືນມາດຳເນີນຄະດີ ແລະ ຢູ່ໃນລະຫວ່າງການຂະຫຍາຍຜົນຕິດຕາມຜູ້ຮ່ວມຂະບວນການທີ່ເຫຼືອ. ສ່ວນອາວຸດປືນ ແລະ ກໍຊັບສິນຂອງກາງ ໂດຍສະເພາະຄຳທີ່ກ່ຽວຂ້ອງກັບຄະດີ ແມ່ນຍັງບໍ່ທັນມີການເປີດເຜີຍຢ່າງເປັນທາງການ. ທັງນີ້ ພົນຕຳຫຼວດຕີ ມາໂນບ ເສນາກຸນ ຜູ້ບັງຄັບການຕຳຫຼວດພູທອນຈັງຫວັດຊຽງລາຍ ໄດ້ຕັ້ງລາງວັນນຳຈັບຜູ້ຕ້ອງຫາປຸ້ນຮ້ານຄຳຫ້າງໂລຕັດຊຽງຂອງ ຫຼັງຄົນຮ້າຍໜີຂ້າມມາລາວເປັນເງິນຈຳນວນ 100,000 ບາດ. ເຊິ່ງເລື່ອງນີ້ຖືວ່າເປັນຂ່າວດັງໃນຊ່ວງທີ່ຜ່ານມາ ແລະ ຖືວ່າເປັນການກໍ່ເຫດແບບອຸກອາດ ທ່ານຜູ້ຊົມ. ເປັນການກໍ່ເຫດແບບຕອນກາງເວັນແສກໆເລີຍ. ຫຼາຍຄົນກໍຄົງຕິດຕາມຂ່າວນີ້ຢ່າງໃກ້ຊິດວ່າເລື່ອງລາວມັນຈະເປັນແນວໃດເນາະ, ມັນຈະມິດໄປຊື່ໆຫຼືບໍ່? ແຕ່ມັນບໍ່ມິດເດ້ເນາະທ່ານຜູ້ຊົມ, ເພາະວ່າທາງການລາວກໍເຮັດວຽກຢ່າງເຕັມທີ່ ແລະ ກໍຕ້ອງຂໍຊົມເຊີຍເຈົ້າໜ້າທີ່ຂອງລາວເນາະ ແລະ ກໍເຈົ້າໜ້າທີ່ໄທ ທີ່ມີການປະສານງານແລກປ່ຽນຂໍ້ມູນ ບໍ່ວ່າຈະເປັນຮູບປະພັນສັນຖານ ແລະ ກໍເອກະສານຜ່ານແດນເນາະ, ເຮັດໃຫ້ສາມາດລະບຸຕົວຕົນທ້າວ ສົມຊາຍ ທິບພະວັນ ແລະ ສາມາດຈັບກຸມໄດ້ພາຍໃນເວລາບໍ່ດົນເນາະ. ອັນນີ້ມັນສື່ໃຫ້ເຫັນວ່າມັນເປັນການສືບສວນແບບລະອຽດເນາະ, ເພາະວ່າໃນເບື້ອງຕົ້ນຮູ້ວ່າຄົນຮ້າຍນີ້ໄດ້ໃຊ້ຊື່ປອມ ທ່ານຜູ້ຊົມ, ເຈົ້າໜ້າທີ່ຈຶ່ງໄດ້ແກ້ໄຂໝາຍຈັບໃຫ້ຖືກຕ້ອງຕາມພາສປອດແທ້. ນີ້ມັນສະແດງໃຫ້ເຫັນເຖິງຄວາມເປັນມືອາຊີບ ແລະ ກໍຄວາມເອົາໃຈໃສ່ຂອງເຈົ້າໜ້າທີ່ທັງສອງຝ່າຍ. ນີ້ຖືວ່າເປັນອຸທາຫອນຊັດເຈນວ່າ ຢ່າຄິດວ່າກໍ່ເຫດຢູ່ຝັ່ງໄທ ແລ້ວຂ້າມແມ່ນ້ຳຂອງມາລາວແລ້ວຈະລອດ. ຄວາມເຊື່ອທີ່ວ່າກໍ່ເຫດຢູ່ຝັ່ງໄທແລ້ວມາກົບດານຢູ່ລາວໄດ້ ມັນເປັນຄວາມເຊື່ອທີ່ຜິດທ່ານຜູ້ຊົມ, ເພາະວ່າເຈົ້າໜ້າທີ່ສອງຝັ່ງກໍມີກົນໄກປະສານງານກັນທີ່ເຂັ້ມແຂງ. ນອກຈາກຈະຖືກດຳເນີນຄະດີ ແລະ ສົນທະນາເລື່ອງການສົ່ງຕົວເປັນຜູ້ຮ້າຍຂ້າມແດນແລ້ວ, ການກະທຳແບບນີ້ມັນຍັງສ້າງຄວາມເດືອດຮ້ອນໃຫ້ກັບຄອບຄົວ, ທຳລາຍອະນາຄົດ ແລະ ກໍສ້າງພາບລັກທີ່ບໍ່ຄ່ອຍດີປານໃດທ່ານຜູ້ຊົມ. ເຊິ່ງວ່າການຈັບກຸມໃນຄັ້ງນີ້ມັນກໍຈະຊ່ວຍລຶບລ້າງຄວາມກັງວົນຂອງປະຊາຊົນທັງສອງຝ່າຍເນາະ ແລະ ກໍເປັນການຢືນຢັນວ່າອາຊະຍາກຳຈະຖືກປາບປາມຢ່າງເດັດຂາດ ບໍ່ວ່າຈະເກີດຢູ່ຝັ່ງໃດກໍຕາມ. ອັນນີ້ຖືວ່າເປັນເລື່ອງທີ່ໜ້າຊື່ນຊົມການປະສານງານຂອງເຈົ້າໜ້າທີ່ທັງລາວ ແລະ ໄທເນາະ. ກໍຢ່າງທີ່ເຮົາໄດ້ກ່າວໄປຫັ້ນແຫຼະ, ບໍ່ແມ່ນວ່າກໍ່ເຫດຢູ່ໄທມາກົບດານຢູ່ລາວແລ້ວຈະລອດ. ມັນກະເປັນເລື່ອງທີ່ຍາກຢູ່ເນາະ ແລະ ຄົນລາວຄືກັນ ບໍ່ແມ່ນວ່າຈະກໍ່ເຫດຢູ່ລາວແລ້ວຂ້າມໄປໄທຈະລອດ ມັນກະບໍ່ສະເໝີໄປ. ທາງລາຍການຈະພາທ່ານຜູ້ຊົມໄປເບິ່ງຄລິບວິດີໂອຈາກກ້ອງວົງຈອນປິດທີ່ເກີດຂຶ້ນໃນວັນທີ 4 ສິງຫາທີ່ຜ່ານມານີ້. ດຽວໄປເບິ່ງຄລິບນີ້ນຳກັນ. ແລະ ທັງໝົດກໍຄືສິ່ງທີ່ທາງລາຍການຢາກຈະນຳສະເໜີໃນມື້ນີ້. ທຸກຄົນມີຄວາມຄິດເຫັນແນວໃດກັບຂ່າວນີ້ ກໍຢ່າລືມເນາະ ຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລ້ວທາງລາຍການຈະເຂົ້າໄປອ່ານ ແລະ ກໍຕອບແລກປ່ຽນປະສົບການນຳກັນ. ຢ່າລືມສະໜັບສະໜູນກັນໂດຍການກົດຕິດຕາມຊ່ອງ. ຂໍຂອບໃຈ.